ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຄູ່ສູ່ຄົນ. ມື້ນີ້ກະຊິມາອັບເດດຄອກແບ້ໃຫ້ພີ່ນ້ອງເບິ່ງອີກເນາະ. ຄືຕອນນີ້ເສັດສົມບູນແລ້ວພີ່ນ້ອງເນາະ ປະຕອກປະຕູ ຫົວຄັນດອກຄັນໄດເຮັດຮຽບຮ້ອຍເນາະ. ນີ້ບັນໄດ ເອົາໄມ້ມາເຮັດແນວນີ້ພີ່ນ້ອງ ຕັດລຽນໆກັນແນວນີ້ເລີຍ ມັນຈະໄດ້ຂຶ້ນສະບາຍເນາະ. ອັນນີ້ປະຕູພີ່ນ້ອງ ນີ້ໄຂອອກໄດ້ກວ້າງເລີຍເນາະ. ແລ້ວກະເບື້ອງທາງເທິງກະເອົາສັງກະສີເນາະ ມາແອ້ມໄວ້ ກັນຝົນສາດເນາະພີ່ນ້ອງເນາະ ກັນຝົນສາດ. ແຕ່ເບື້ອງນີ້ບໍ່ເອົາໃສ່ກໍໄດ້ ຢ່າດອກ ມັນຄືຊິບໍ່ສາດປານໃດ ເພາະວ່າເບື້ອງນີ້ເນາະ ຖ້າມັນສາດເຮົາຈັ່ງເອົາມາໃສ່ອີກ ເບິ່ງຕາມຕົວຈິງ. ແຕ່ເບື້ອງນີ້ໃສ່ແຜ່ນໜຶ່ງ ວ່າຊິເອົາໃສ່ອີກ ມັນຕະປູເບິດພີ່ນ້ອງ ກໍເລີຍປະກ່ອນຊະ. ຄືຊິໂອເຄນະພີ່ນ້ອງ ສ່ຳນີ້ເນາະ. ນີ້ແຫຼະພີ່ນ້ອງ ຄັກຢູ່ບໍ່ເນາະ ໃຊ້ເວລາເຮັດພໍດີ 3 ມື້ ເກືອບ 4 ມື້ພີ່ນ້ອງ 3 ມື້ເກືອບ 4 ມື້ ສົມບູນບາດນີ້. ໂອ້ ຄັກໆ ນີ້ ເວລານັ້ນກໍອັດໄວ້ເນາະ ເອົາກະແຈມາໃສ່ກໍໄດ້ພີ່ນ້ອງເນາະ ໃສ່ກະແຈໄວ້ກໍໄດ້ ອັດ ເນັ້ນໄມ້ສ້າງໄຟເນາະພີ່ນ້ອງ ສ່ວນຫຼາຍຈະເປັນໄມ້ສ້າງໄຟພີ່ນ້ອງເອີຍ ເນັ້ນປະຢັດງົບເນາະ ໄມ້ສ້າງໄຟ. ນີ້ສັງກະສີເຫຼືອໄດ້ເອົາມາປະໄວ້ນີ້ ນີ້ເປັນໂຮງອາຫານກໍຮຽບຮ້ອຍ. ກວ້າງປະມານ 4 ແມັດນະພີ່ນ້ອງ ກວ້າງ 4 ແມັດ 4 ແມັດຄູນ 4 ແມັດນະນີ້ພີ່ນ້ອງ ພໍດີສຸດໄມ້ເລີຍ ໄມ້ 4 ແມັດ 4 ແມັດຄູນ 4 ແມັດ. ບໍ່ຮູ້ວ່າຊິບັນຈຸແບ້ໄດ້ຈັກໂຕເນາະ ຊິລ້ຽງແບ້ໄດ້ຈັກໂຕ ມັນຈັ່ງຊິບໍ່ອຶດອັດ. ເຂົາວ່າ 30 ປາຍໂຕ 20 ໂຕນີ້ຄືຊິໄດ້ເນາະພີ່ນ້ອງ ເພາະວ່າແບ້ມັນກໍໂຕບໍ່ໃຫຍ່ປານໃດ. ນີ້ ສ່ວນນີ້ກໍຈະປະໄວ້ໃຫ້ງົວ ໃຫ້ງົວຫຼົບຝົນເນາະ. ທາງເທິງກໍຈະເປັນຄອກແບ້ພີ່ນ້ອງ. ນີ້ຖ້າມັນແຫ້ງ ຖ້າແດດໆເນາະ ຈັ່ງຊິຈູດມັນເນາະພີ່ນ້ອງ ເຟືອງນີ້ ເອົາອອກມາຈູດ ເວລານັ້ນຈັ່ງກວາດເກັບຂີ້ມັນງ່າຍເນາະ. ເກັບຂີ້ມັນໃສ່ກະສອບ ແລ້ວກໍໄປໃສ່ນາ ກໍງາມດີໄດ໋ ຂີ້ແບ້ເນາະພີ່ນ້ອງ. ນີ້ ວ່າຄັນໄດສັ່ນໄປບໍ່ວະ? ສັ່ນມັນກໍບໍ່ຢ້ານດອກເນາະ ແບ້ນີ້ ມັນເກັ່ງບໍ່ເລື່ອງຂຶ້ນ ຂະໜາດບໍ່ມີຄັນໄດມັນຍັງໂດດຂຶ້ນໄດ້. ອັນນີ້ຄືຊິໂອເຄເນາະ ຄັນໄດ ຕັດໄມ້ອັນນີ້ແຫຼະ ໄມ້ບ່າເດ້ນີ້ ຕົ້ນບ່າເນາະ ຕັດມາລຽນໆໆ ຕອກຕະປູ ແໜ້ນໜາຄັກພີ່ນ້ອງ. ຖືວ່າເສັດຮຽບຮ້ອຍສົມບູນເນາະ. ຖ້າແຕ່ແບ້ບາດນີ້ ໄດ້ຄອຍເບິ່ງເນາະ ຫາເລືອກແມ່ພັນໂຕງາມໆເນາະພີ່ນ້ອງ ເອົາມາລ້ຽງ. ພີ່ນ້ອງ ຕົ້ນບັກຫຸ່ງທີ່ຂ້ອຍກະໄວ້ແຕ່ພຸ້ນ ເກີດໄດ້ເນາະ. ໂອ້ ພີ່ນ້ອງ ງາມເປັນງາມເລີຍ. ໂອ້ ຫຼາຍຄັກຂະໜາດ. ດຽວຊິເອົາໄປປູກເນາະພີ່ນ້ອງ ປູກຢູ່ພຸ້ນ ໄປປູກນຳກ່ອນ. ນີ້ພີ່ນ້ອງ ເອົາມາປູກແທ່ນເນາະ ປູກແຖວໂນ້ນພີ່ນ້ອງ. ເຂົາຢ້ານມັນບວມນ້ຳເນາະພີ່ນ້ອງ. ປີກາຍເຂົາເອົາຕົ້ນບັກຫຸ່ງມາປູກໃນຄັນຄຸ ກໍຍັງບວມນ້ຳພີ່ນ້ອງ ບວມນ້ຳຕາຍເນາະ. ເພາະວ່າແຖວນີ້ມັນເປັນດິນຊາຍນະ ເວລາຝົນຕົກມັນອົມນ້ຳຄັກອີ່ຫຼີ ບວມນ້ຳ. ຈັກຊິເກີດຈັກບໍ່ເກີດ ອາດຊິເກີດຢູ່ທຳອິດ ແຕ່ວ່າບັດຍາມຝົນດິນມັນຊິບວມເນາະ. ນີ້ມັນກໍຟື້ນເນາະ ແຕ່ວ່າປູກໄປຕາມໂພນຕາມຫຍັງໄປ ຍັງຫຼາຍຢູ່ພີ່ນ້ອງເອີຍ ຍັງຫຼາຍຢູ່ ຊິເອົາເມືອປູກຢູ່ເຮືອນນຳ. ເລີ່ມຂຽວຂຶ້ນມາເບິດແລ້ວເດ້ ຕົ້ນໄມ້ຕົ້ນຕອກກໍໄດ້ ຝົນຕົກ. ນີ້ນະ ຕົ້ນໄມ້ໄຟນີ້ ບໍ່ເປັນຈັກເທື່ອ ບໍ່ອອກໜໍ່ຈັກເທື່ອ. ນີ້ ສອງຕົ້ນເອົາມາປູກປີກາຍນີ້ ຍັງສ່ຳເກົ່າຢູ່ ຫັດບໍ່ຕາຍເນາະ ແຕ່ວ່າບໍ່ປົ່ງໜໍ່ຫັ້ນນະ. ວ່າຫົວສິງໄຄ ໂອ້ຍ ສານມັນງາມໂພດ. ປູກງ່າຍທີ່ສຸດກໍຄືຫົວສິງໄຄເລີຍ. ຕົ້ນກ້ວຍນີ້ກໍເລີ່ມຊັດເດ້ ເລີ່ມໃຫຍ່ລະ ເລີ່ມຕິດລະ ພໍດີ 2 ປີປາຍ 3 ປີ. ຕັດພາບມາບ້ານຄີລີພີ່ນ້ອງ ມາເລາະເບິ່ງທາງເນາະ ເພາະວ່າມື້ອື່ນນີ້ມີງານພົນເຂົ້າພີ່ນ້ອງ. ເຮົາຊິອ້ອມມາທາງນີ້ເນາະ ເພາະວ່ານາເຂົາຢູ່ພຸ້ນເນາະ ກໍຄືອ້ອມແຕ່ປາກຫ້ວຍມາເຂົ້າຄີລີເດີ ໄປນີ້ເນາະ. ເລາະເບິ່ງທາງແຫຼະ ໂອເຄເນາະພີ່ນ້ອງ ມັນກໍມີນ້ຳຢູ່ ແຕ່ວ່າມັນ ລົດເຂົາບໍ່ທັນທ່ຽວຫັ້ນນະ ແບບແຖວນີ້ເຂົາບໍ່ທັນແລ້ວເຂົ້ານະ ບ້ານຄີລີເຂົາບໍ່ທັນແລ້ວ ທາງມັນກໍຍັງໂອເຄ ໄປໄດ້ສະບາຍ. ແຕ່ວ່າມື້ອື່ນອອກງານພີ່ນ້ອງ ກໍມີຄົນມາຖາມວ່າ ບ່າວດອນບໍ່ໄດ້ປັ້ນເຂົ້ານາແຊງບໍ່ເນາະ ປັ້ນຢູ່ເນາະພີ່ນ້ອງ ຫາກະພັກບາງ 3-4 ວັນທີ່ແລ້ວນີ້ແຫຼະເນາະ. ແຕ່ວ່າຂ້ອຍບໍ່ໄດ້ສູ້ຖ່າຍພີ່ນ້ອງ ຊ່ວງບາງຢາຂ້ອຍເມື່ອຍຂ້ອຍແຮງ ກໍມີແຕ່ໃຫ້ບ່າວເອຖ່າຍເນາະ. ມີແຕ່ໃນນີ້ ໃນນີ້ກໍແມ່ນ ຄັນມັນມື່ນກໍໃຊ້ລົດໄຖແກ່ເນາະພີ່ນ້ອງ ໃຊ້ລົດໄຖລາກຂຶ້ນ ສອງຄັນຫັ້ນນະ ດຶງກັນ ມັນຈະບໍ່ຂຶ້ນໃນນີ້ແຫຼະ ຍາກແຕ່ໃນບ່ອນດຽວນີ້ແຫຼະ. ມັນເປັນຄອງນາແຊງເຂົາເນາະ ນີ້ ແຕ່ລະປີກໍມານີ້ແຫຼະ ແຕ່ວ່າໃຊ້ລົດໄຖມາສອງຄັນດຶງກັນຂຶ້ນເນາະພີ່ນ້ອງ. ເພາະສະນັ້ນບໍ່ຂຶ້ນມາຮອດນີ້ ຕີນຫຼັງມັນເຕີກັບນີ້ເນາະ ຢຸດໂລດ ແລ້ວກໍມັນຂວດບໍ່ໄດ້ເນາະ ມັນບືນບໍ່ໄດ້ ເພາະວ່າມັນເປັນໄມ້ນີ້ ມັນເປັນໄມ້ ມັນຈະມື່ນເນາະ. ມີແຕ່ເຮົາໃຊ້ລົດອີກຄັນໜຶ່ງດຶງໄປເນາະ ມັນຈັ່ງໄດ້ພີ່ນ້ອງ. ມື້ອື່ນອອກງານ ເຂົ້າກໍອັດໃຫຍ່ນະ ລະດັບ 100 ປາຍ 200 ສອບເນາະພີ່ນ້ອງ. ໄປກະໂອເຄຢູ່ ຄັນເຂົ້າຫຼາຍເນາະພີ່ນ້ອງ ມັນໄກມັນຫຍັງກະໂອເຄຢູ່ ເຂົ້າຫຼາຍ. ດຽວເມືອນີ້ຊິໄປເຊັກລົດ ເຕີມນ້ຳມັນໄວ້ ຕຽມອອກງານແຕ່ເຊົ້າ. ຕັດພາບມາເຮືອນເນາະພີ່ນ້ອງ ຄົນກໍຈອດ ມາງານມາແຕ່ສົງການມານີ້ກະ 3-4 ມື້ແລ້ວເດ້ 3-4 ມື້ແລ້ວບໍ່ໄດ້ອອກງານ. ປີນີ້ບໍ່ຄ່ອຍໄດ້ເຂົ້າພີ່ນ້ອງເອີຍ ເພາະວ່າມັນອັນນັ້ນ ຂ້ອຍປາໄປກະສອງງານສາມງານເນາະພີ່ນ້ອງ ກະຄືທາງມັນໄປຍາກຫັ້ນນະ ຂ້ອຍເລີຍຕັດສິນໃຈບໍ່ໄປເນາະ. ບໍ່ໄປກະຮອດ 200-300 ສອບພຸ້ນໃດ໋ພີ່ນ້ອງ ທີ່ຖິ້ມໄປຫັ້ນນະ ທີ່ບໍ່ໄດ້ໄປເນາະ ມັນຍາກ ຂ້ອຍກະເລີຍບໍ່ໄປ. ນີ້ມື້ອື່ນຈັ່ງວ່າຫາກະຊິໄດ້ອອກເນາະ. ແລ້ວກະອີກຢ່າງໜຶ່ງກະແຖວນີ້ເຂົາກະບໍ່ທັນແລ້ວເຂົ້າ ຄືແຖວຄີລີຫັ້ນແຫຼະ ເຂົາກະຫາກະເລີ່ມກ່ຽວເນາະພີ່ນ້ອງ. ກ່ຽວຊ່ວງຍາມນີ້ ກ່ຽວໃສ່ຝົນນະພີ່ນ້ອງເອີຍ ປັ້ນກໍຈະປັ້ນເຂົ້າປຽກແລ້ວ ບໍ່ຄືແຕ່ຊ່ວງເດືອນເມສາຫັ້ນ ປັ້ນເຂົ້າແຫ້ງດີຢູ່ ແຕ່ວ່າຫັ້ນແດດແດດ ເປັນຍາມນີ້ຝົນກໍເລີ່ມຕົກເນາະ. ປີນີ້ບໍ່ໄດ້ເຂົ້າ ຫາກະໄດ້ເຂົ້າລົດພົ່ນ ຄ່າລົດພົ່ນໄດ້ 50-60 ສອບໜຶ່ງພີ່ນ້ອງເອີຍ 50-60 ສອບໜຶ່ງ. ປີກາຍນີ້ໄດ້ 120 ປີກາຍນີ້ໄດ້ 120 ເນາະ ເຂົ້າຄ່າລົດພົ່ນນາແຊງ. ອັນນີ້ຄືເຂົ້ານາເຈົ້າຂອງດອກ ເຂົ້ານາເຈົ້າຂອງນີ້ປະໄວ້ 40 ສອບເນາະພີ່ນ້ອງ ປະໄວ້ 40 ສອບ. ແຕ່ວ່າເຂົ້າລົດພົ່ນນີ້ມີປະມານ 20 ສອບໜຶ່ງ 20 ກວ່າສອບ ເພາະວ່າຊ່ວງແລກໆຫັ້ນກໍຂາຍອອກນຳເນາະ ເຂົ້າຄ່າລົດພົ່ນຂາຍອອກປະມານ 38 ສອບນີ້ແຫຼະ ປະມານຕົ້ນປາຍເນາະ ເພາະວ່າຊ່ວງນັ້ນມັນລາຄາມັນຍັງ 6100 ເນາະ ຂ້ອຍຂາຍ 6100 ດຽວນີ້ມັນລົງເຫຼືອ 5000 ປາຍໜຶ່ງພີ່ນ້ອງ ກໍຊິຢາກຟ້າວຂາຍເນາະ. ຖ້າເຮົາບໍ່ຂາຍມັນຊິຫຼຸບພີ່ນ້ອງ ຖ້າເຂົາເລີ່ມແລ້ວເຂົ້າຫຼາຍໆ ແຮ່ງຊິລົງໄປເລື້ອຍໆເນາະ ເຂົ້າພີ່ນ້ອງ. ແຕ່ວ່ານາບ່າວດອນ ບ່າວດອນຂາຍໄດ້ 100 ປາຍເນາະ 160 ພີ່ນ້ອງ 160 170 ກໍຂາຍອອກ 130 ເນາະພີ່ນ້ອງ. ກັບເຂົ້າລົດພົ່ນອີກ 38 ສອບ ຂາຍອອກ 160 70 ເດ້ ເຖິງເຂົ້າລົດພົ່ນ ເຖິງເຂົ້ານາເຈົ້າຂອງ. ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ເບິ່ງເນາະພີ່ນ້ອງ ບໍ່ໄດ້ຖ່າຍຄລິບໃຫ້ເບິ່ງ. ຊິໄດ້ຢູ່ບໍ່ເຂົ້າ 100 ປີນີ້ ເອົາຄ່າລົດພົ່ນ ນີ້ລະ ຫາກໄດ້ 60 50 ປາຍ 60 ນີ້ແຫຼະ ປະມານນີ້ເນາະພີ່ນ້ອງ. ແຕ່ວ່າອັນນັ້ນຕົ້ນທຶນຫັ້ນສູງຫຼາຍປີນີ້ ນ້ຳມັນແພງເນາະ ເຂົາກໍລົງລາຄາອີກແລ້ວ ເຂົາເລີ່ມແລ້ວຫຼາຍແລ້ວກໍລົງ ລົງເລື້ອຍໆ. ທຳອິດຫັ້ນ 6500 ເນາະ ມາກໍລົງມາ 6200 6300 6100 ຂ້ອຍຂາຍ 6100 ຂາຍເຂົ້າຫຼຸດຜົນ 30 ສອບ 38 ສອບ ມາຂາຍເຂົ້ານາຕົວເອງຫັ້ນ 6000 ລາຄາ ໄດ້ລາຄາ 6000 6000 ເນາະ. ຕົວນັ້ນຂາຍໄດ້ 130 130 ສອບ ຂາຍໄດ້ລາຄາ 6000 ນີ້ຄັນຊິຂາຍຮອບໜ້າ ຊິໄດ້ຢູ່ປະມານ 5000 ປາຍນີ້. ກໍຈະວ່າປະໄວ້ກິນນຳແດ່ພີ່ນ້ອງ ປະໄວ້ກິນນຳແດ່. ເຂົ້າກໍເລີ່ມລົງເອົາ ລົງເອົາ ຝົນຕົກແນວນີ້ແຮງຄັກແຫຼະ ໝູ່ກໍຕິວ່າເຂົ້າປຽກຈັ່ງຊັ້ນຈັ່ງຊີ້ເນາະ ໝູ່ຕິ. ມື້ອື່ນເນາະພີ່ນ້ອງ ອອກງານໄດ້ຊິຖ່າຍຄລິບໃຫ້ພີ່ນ້ອງເບິ່ງ. ສ່ວນຫຼາຍເຂົາກໍບໍ່ໄດ້ສູ່ຖ່າຍຄລິບເນາະ ຊ່ວງບາງຢ່າງນີ້ ແບບມັນວົນນຳອັນນັ້ນເຂົ້າເຈົ້າຂອງແດ່ ວົນນຳຜົນເຂົ້າແດ່ ເມື່ອຍແດ່ ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງ. ໄປພີ່ນ້ອງ ພໍ້ກັນອີພີໜ້າເນາະ. ດຽວມື້ແລງນີ້ບາງທີຊິໄປໄຕ່ກົບໄຕ່ຂຽດພີ່ນ້ອງ ເພາະຝົນຕົກເດ້ມື້ນີ້.